ໂອ້ ເມືອງຫຼວງພະບາງ ເຈົ້າຍັງສະບາຍດີບໍ່? ຫຼາຍປີຈຶ່ງໄດ້ພົບພໍ້ ເຖິງລະນໍຈຶ່ງໄດ້ພົບກັນ ພໍ່ແມ່ພີ່ປ້ານ້າອາເຮົາ ບຽດນາຢູ່ຄົງສຸກສຳລານ ປູ່ເຍີຍ່າເຍີຂອງມັນ ສາຍນ້ຳຄານສະບາຍໆ ບໍ່ໜາວ. ກໍຄືການເດີນທາງມາຫຼວງພະບາງໃນຄັ້ງນີ້ ແມ່ນເຮົາເດີນທາງມາດ້ວຍລົດໄຟ ຖືວ່າເປັນຄັ້ງທຳອິດຂອງເຮົາທີ່ວ່າເຄີຍຂີ່ລົດໄຟເນາະ ຕັ້ງແຕ່ເພິ່ນເປີດມາ. ສະຖານີຂອງເພິ່ນເນາະ ໂຕທີ່ເຮົາໄປຂຶ້ນແມ່ນຢູ່ຖະໜົນ 450 ປີ. ທຸກຄົນສາມາດແບບເສີດສະຖານີລົດໄຟລາວຈີນຫຍັງນີ້ ມັນຈະຂຶ້ນຢູ່ໃນແມັບເລີຍເນາະ. ເຮົາຂີ່ລົດໄຟມາຖ້ຽວ 7 ໂມງເຄິ່ງເນາະ ກໍຄືເຮົາຕ້ອງຮອດສະຖານີຫັ້ນນະກ່ອນ 1 ຊົ່ວໂມງ ກໍຄືເຮົາເດີນທາງມາຮອດສະຖານີປະມານ 6 ໂມງເຄິ່ງ ຫຼືວ່າ 7 ໂມງຫຍັງປະມານນີ້ເນາະ ເພື່ອທີ່ຈະມາເອົາປີ້ ແລ້ວກະໄປຕໍ່ຄິວ. ສ່ວນລາຄາປີ້ແມ່ນພວກເຮົານະນັ່ງຢູ່ຊັ້ນ 2 ລາຄາປີ້ກະຊິແມ່ນຜູ້ລະ 242,000. ສຳລັບການເດີນທາງດ້ວຍລົດໄຟ ຂໍ້ຄວນລະວັງເນາະ ບໍ່ໄດ້ມີບັນຫາກ່ຽວກັບເລື່ອງເຄື່ອງ ເລື່ອງນ້ຳໜັກ ເລື່ອງຫີບ ເລື່ອງພາຊະນະອີ່ຫຍັງໃສ່ບໍ່ມີເນາະ ແລ້ວກະພວກຂອງເຫຼວອີ່ຫຍັງກະໃສ່ກະເປົາໄດ້ປົກກະຕິ. ແລະກະສິ່ງທີ່ຄວນລະວັງກໍຄືເປັນພວກສະເປທີ່ເປັນແກັສ ພວກໂລອອນທີ່ມັນເປັນສະເປອີ່ຫຍັງຊີ້ນະ ເຂົາເຈົ້າວ່າມັນບໍ່ໄດ້. ສ່ວນຄອມ ພາວເວີແບັງ ອີ່ຫຍັງກໍເອົາຂຶ້ນໄດ້ປົກກະຕິເລີຍ ບໍ່ມີບັນຫາອີ່ຫຍັງ. ຄືຢູ່ໃນປີ້ຫັ້ນນະ ເພິ່ນຈະມີບອກເນາະ ວ່າບ່ອນນັ່ງເຮົາຫັ້ນນະ ເປັນບ່ອນນັ່ງຊັ້ນໃດ ແລ້ວກະມັນຈະມີອັນວ່າເຮົານັ່ງຢູ່ຕູ້ໃດ ແລ້ວກະບ່ອນໃດ. ແມ່ນຢາກໃຫ້ທຸກຄົນສັງເກດຢູ່ບ່ອນປີ້ດີໆ ວ່າມັນເປັນຕູ້ຂອງເບີໃດ ຖ້ຽວໃດ ແລ້ວກະບ່ອນນັ່ງໃດ. ຫຼັງຈາກທີ່ແບບຂຶ້ນລົດໄຟອີ່ຫຍັງເບິດລະ ແລ້ວກະເຮົາເລີ່ມອອກເດີນທາງ. ຄັນເວົ້າແບບເລື່ອງວິວເລື່ອງຫຍັງຫັ້ນນະ ຈາກວຽງຈັນມາຮອດແຖວວັງວຽງ ຄືແບບງາມ ມັນເຫັນພູເຫັນທຳມະຊາດ. ພໍດີເຮົາອອກຕອນ 7 ໂມງເຄິ່ງ ຕອນນັ້ນກໍແບບໝອກມັນຍັງມີຢູ່ຫັ້ນນະ ແສງຕາເວັນກໍກຳລັງມາ ແລ້ວມັນງາມ ແບບເຫັນພູອີ່ຫຍັງຫຼາຍໆເລີຍຫັ້ນນະ ແບບມັນສາມາດນັ່ງເຮັດວຽກໄດ້ ກໍສະບາຍ ສະດວກສະບາຍໄປເລີຍວ່າຊັ້ນຊະ. ບ່ອນໂຕະບ່ອນຫຍັງກໍມັນກໍໂອເຄ ມີສະເປສທີ່ແບບພໍດີຫັ້ນນະ ບໍ່ໄດ້ນ້ອຍ ແລ້ວກໍບໍ່ໄດ້ໃຫຍ່ເກີນໄປ ມັນກໍເໝາະແກ່ການນັ່ງເຮັດວຽກໄປນຳໄດ້ຢູ່ ເພື່ອການຂ້າເວລາເບິ່ງໜັງອີ່ຫຍັງນັ້ນນີ້ໄປ. ລົດໄຟຂະບວນໜຶ່ງຫັ້ນ ມັນຈະມີແປດຕູ້ ມີແປດຕູ້ ແລ້ວກະຢູ່ໃນຕູ້ທີ 4 ຫັ້ນນະ ມັນຈະເປັນຕູ້ທີ່ຂາຍອາຫານເຄື່ອງດື່ມ. ຫ້ອງນ້ຳກໍຊິເປັນຟີລແບບເປັນຟີລຄືຍົນຫັ້ນແຫຼະ ມັນກໍນ້ອຍໆນະ ເຂົ້າໄປກໍມີຊັກໂຄຣກ ມີອ່າງລ້າງມືນ້ອຍໆ ມີທິຊຊູ ມີຫຍັງ ແຕ່ວ່າຢູ່ໃນໂຕນີ້ມັນຈະມີອັນນະ ແຜ່ນ ເປັນແຜ່ນຮອງຊັກໂຄຣກກ່ອນ. ເຮົາເຂົ້າໄປແລ້ວແບບກ່ອນເຮົາຊິໃຊ້ຫ້ອງນ້ຳ ມັນກໍມີແຜ່ນຮອງຊັກໂຄຣກ ເຮົາກໍມາໃຊ້ກ່ອນ ແລ້ວກະມັນກໍຊິມີທິຊຊູໃຫ້ເຮົາທຳຄວາມສະອາດຕາມອັດທະຍາໄສອີ່ຫຍັງຊີ້ແຫຼະ. ເດີນທາງ 2 ຊົ່ວໂມງເນາະ ມາຮອດສະຖານີຫຼວງພະບາງ ກໍຄືທຸກຄົນແບບບໍ່ຕ້ອງຄິດຍາກເລີຍ ບໍ່ຕ້ອງຄິດຍາກໃນການທີ່ຈະເດີນທາງເຂົ້າມາໃນຕົວເມືອງຫັ້ນນະ ເພາະວ່າມັນມີລົດຕູ້ຫັ້ນນະ ປະຈຳຢູ່ຫັ້ນເລີຍເນາະ. ມັນຈະມີແບບເປັນເໝົາແດ່ ແລ້ວກໍເປັນບຸກຄົນ ເຊິ່ງມື້ເຊົ້ານີ້ພໍດີເຮົາມາຫັ້ນແມ່ນ ດ້ວຍຄວາມທີ່ຄົນຫຼາຍ ມານຳກັນຫຼາຍຄົນ ເຮົາກໍເລີຍແບບເໝົາຄັນໜຶ່ງຫັ້ນແມ່ນ 300,000 ແມ່ນກະຊິປະມານນີ້. ແລ້ວກະລະຫວ່າງສະຖານີເຂົ້າມາໃນເມືອງກໍປະມານ 15 ກິໂລ. ທຳອິດຫັ້ນນະ ຄິດວ່າມັນຢູ່ໃກ້ໆ ນາງກໍເລີຍແບບເວົ້າຫຍອກໝູ່ວ່າ ເອີ ຫຼືວ່າເຮົາຊິຍ່າງເຂົ້າໄປວະ. ເຂົາເຈົ້າພາກັນຕົກໃຈວ່າ ອູ້ ເຈົ້າຊິຍ່າງຫວາ ເອົາຍ່າງເດີ ອີ່ຫຍັງຊີ້ນະ 15 ກິໂລ ແບບເຂົ້າໄປໃນເມືອງຫັ້ນນະ. ເຮົາວ່າ ປາໂທ້ ກໍເລີຍວ່າ ອັນເຮົາວ່າຫຍອກຊື່ໆ ແຕ່ວ່າຂີ່ລົດເຂົ້າມາກໍປະມານ 15 ນາທີ ກໍປະມານນີ້. ແຕ່ຄັນຊິຍ່າງມານີ້ກໍຢ່າຫາເຮັດເດີ. ສຳລັບທີ່ພັກຂອງເຮົາ ດ້ວຍຄວາມທີ່ວ່າເຮົາມານຳລົດຕູ້ຫຼາຍຄົນເນາະ ເຮົາກໍເລີຍວ່າ ໂອເຄ ໃຫ້ເພິ່ນຈອດຢູ່ແຖວພະລາຊະວັງ ແລ້ວເຮົາຍ່າງມາຕໍ່ ກໍເຂົ້າມາຊອຍທາງຂ້າງພະລາຊະວັງເລີຍ ແລ້ວກໍເຂົ້າມາມັນເສັ້ນໃກ້ຊິຮອດແຄມຂອງຫັ້ນນະ ແລ້ວກໍຍ່າງມາ ກໍໄກເຕີບຢູ່. ແຕ່ວ່າມັນ ດ້ວຍຄວາມທີ່ມັນຢູ່ໃນໆ ອະ ແລ້ວມັນມິດທຸກຄົນ. ອັນນີ້ກໍຄືແບບມັກແບບສົມທີ່ວ່າເຮົາມາພັກຜ່ອນອີ່ຫຼີນະ. ເຊິ່ງບ່ອນພັກຂອງເຮົາແມ່ນຊື່ສຸດຕິກອນ ແລ້ວຫ້ອງທີ່ເຮົາຢູ່ຫັ້ນນະ ເປັນຫ້ອງສອງຕຽງໃຫຍ່ເນາະ ເພາະວ່າມານຳກັນສາມຄົນ. ແຕ່ສຳລັບໂຕນີ້ແມ່ນຂອງເຮົາແມ່ນຄືນ 300,000 ກີບ ກໍໂອເຄແຫຼະ ມັນມີແອ ມີພັດລົມຫັ້ນນະ. ແຕ່ວ່າສຳລັບເຮົາຮູ້ສຶກວ່າແບບຫ້ອງມັນແບບແຄ່ພື້ນທີ່ໜ້ອຍຊື່ໆ ແຕ່ວ່າຄັນເວົ້າເລື່ອງທຽບກັບລາຄາ ມີຫ້ອງນ້ອຍທີ່ວ່າເປັນຕຽງໃຫຍ່ຕຽງດຽວເລີຍຫັ້ນນະ ໂຕນັ້ນແມ່ນລາຄາ 180,000 ກໍຖືວ່າໂອເຄ ມີໄວຟາຍ ມີແອ ມີຫຍັງຄົບ ແລ້ວມັນກະ ລາຄາບໍ່ແພງຫັ້ນນະ ສຳລັບເຮົາທີ່ວ່າມັນທຽບໃສ່ໃນຕົວເມືອງນີ້ຫັ້ນນະ ແບບເໝາະສຳລັບຜູ້ທີ່ວ່າ ໂອເຄ ເຮົາມາພັກຜ່ອນ ທີ່ມານອນແບບຕອນແລງຊື່ໆ ແລ້ວມື້ອື່ນຕື່ນເຊົ້າມາແລ້ວເຮົາໄປບ່ອນອື່ນຊີ້ຫັ້ນນະ. ໂອເຄ ຕອນນີ້ເຮົາກະຢູ່ທີ່ຕະຫຼາດ ຕະຫຼາດແລງ ສວນລາດແລງເນາະ ມັນເປັນບ່ອນຈຸດໃຈກາງຂອງຫຼວງພະບາງ ແລ້ວກະຊິມີໂຊນອາຫານການກິນ. ສ່ວນຫຼາຍອາຫານຢູ່ນີ້ມັນຈະເປັນຟີລແບບພວກຕຳພວກຫຍັງນະ ເປັນອາຫານໃໝ່ ແຕ່ວ່າຢູ່ຂ້າງໆຫັ້ນນະ ມັນຈະມີເປັນຊອຍທີ່ຂາຍອາຫານພື້ນເມືອງ ທີ່ເປັນພວກລາບ ເອາະ ອີ່ຫຍັງຕ່າງໆຫັ້ນນະ ແມ່ນຈະຢູ່ໂຊນນັ້ນ. ໃຈເຢັນໆ ເດີ ໄປ.